ສະບາຍດີ. ມື້ນີ້ແອັດຈະມາແນະນຳວິທີການນຳໃຊ້ເວັບໄຊໂຟເຊັດຄຣິບໂຕ. ນີ້ເນາະ ຫຼັງຈາກທີ່ເຮົາສະໝັກຈາກຄລິບກ່ອນເນາະ ເຮົາກະເພີ່ມຢູ່ໜ້າຈໍເນາະ ແລ້ວມັນຈະໂຊ ລາຍໄດ້ເສີມທີ່ເຮົາຈະໄດ້ເນາະ. ທີໜຶ່ງ ແມ່ນວັນລະຄັ້ງເລີຍເນາະ ເຮົາສາມາດເຂົ້າກົດເອົາຄອຍເນາະ ເພາະວ່າຄອຍໂຕນີ້ນີ້ຈະເປັນແຕ້ມທີ່ວ່າແລກຫຼຽນໄດ້ຕ່າງໆເນາະ ທີ່ເຮົາຈະຖອນເນາະ. ໜຶ່ງຈຸດນີ້ ທີສອງຈຸດໂຕນີ້ເນາະ. ທຸກໆ 30 ນາທີ ເຮົາສາມາດກົດຮັບຫຼຽນຄອຍເນາະ ແລ້ວມັນຈະໂຊຢູ່ຈຸດນີ້. ຈຸດທີສອງແລ້ວເນາະ. ຈຸດທີສາມ ແມ່ນເຮົາເຂົ້າໄປຮັບນີ້ເນາະ. ທີ່ວ່າຈະໄດ້ແຕ້ມເນາະ ອັນນີ້ແມ່ນຈຸດທີສາມ. ມັນຈະມີທີໜຶ່ງ ສອງ ເຮົາສາມາດກົດເລືອກໄດ້ເນາະ. ເຊັ່ນວ່າເຮົາກົດທີໜຶ່ງແລ້ວ ມັນກໍຈະໄດ້ຕາມນີ້ເນາະ 30 ວິ ແລ້ວກໍຈະໄດ້ເທົ່ານີ້ຫຼຽນ. ທີສອງ ໂຕນີ້ກໍ 30 ວິ ໄດ້ 20 ປາຍເນາະ. ອັນນີ້ມັນຈຸດທີສາມແລ້ວເນາະ. ຈຸດທີສາມນີ້ມັນຈະມີສອງບ່ອນເຂົ້າ ຄືວ່າເຂົ້າຮັບ ມີບ່ອນເຂົ້າຊົມເວັບເນາະ ແລ້ວກໍເລື່ອນລົງມາ. ຈຸດທີສີ່ແມ່ນເຮົາເຂົ້າໂຕນີ້ເນາະ. ໂຕນີ້ຫຼັງຈາກເຮົາເຂົ້າທຸກວັນແລ້ວ ມັນຈະໄດ້ຄະແນນນີ້ ເຮົາກໍສາມາດເຄລມເອົາຫຼຽນນີ້ເລີຍ. ແຕ່ອັນນີ້ເຮົາເຂົ້າທຸກມື້ແລ້ວ ມັນຮອດຈຸດນີ້ແລ້ວ ບາດນີ້ຍັງຕໍ່ນີ້ເນາະ ເຮົາໄດ້ 300 ປາຍແລ້ວ ແລ້ວກໍເລື່ອນລົງ. ພວກນີ້ມັນຈະໄດ້ແຕ້ມພິເສດ ເຮົາກໍກົດທຸກມື້ເລີຍ ເລື່ອນ. ຊຶ່ງວ່າເວັບໂຕນີ້ເຮົາໝັ້ນໃຈວ່າເຮົາຖອນທີ່ວ່າໄດ້ເນາະ. ແລ້ວກະບາດນີ້ເຮົາຊິມາເລີ່ມໂຕນຳໃຊ້ເລີຍ. ເວັບໂຕນີ້ມັນຈະຖອນໄດ້ກໍເພາະວ່າເຮົາໄດ້ເຂົ້າໄປເບິ່ງເວັບເນາະ. ເວັບນີ້ເຮົາສາມາດທີ່ຈະ ເຂົ້າໄປ ລັກສະນະວ່າເຮົາສາມາດໂຄສະນາເວັບໄຊເນາະ. ເອົາ ບາດນີ້ເຮົາຈະເລີ່ມເທັບທີໜຶ່ງເລີຍ. ໂຕນີ້ຍັງຈະບໍ່ໂຊເນາະ ແຕ່ວ່າເມື່ອເຮົາເຂົ້າເວັບ ເຂົ້າຄຣີມໂຕ 30 ນາທີກ່ອນ. ສັງເກດອັນນີ້ 878 ແຕ້ມເນາະ. ແລ້ວນັ້ນນະ ເຮົາເລື່ອນເຂົ້າ ເຮົາກໍມາກົດແກ້ແຄັບຊາ. ແຄັບຊານີ້ຕາມຮູບທີ່ວ່າມັນແນະນຳມາເນາະ. ອັນນີ້ເຮົາກໍກົດເຄື່ອງຫຼິ້ນ ກົດ ແລ້ວກົດກວດສອບ. ກໍຖືວ່າເຮົາຢືນຢັນແລ້ວ. ຫຼັງຈາກນັ້ນເຮົາກໍມາກົດໂຕ Get Reward ນີ້. ກໍຖືວ່າເຮົາໄດ້ໄປແລ້ວ 900 200 ອັນນີ້ 20 ປາຍແຕ້ມເນາະ. ແລ້ວບາດນີ້ໄປຫາໂຕທີສອງ. ມາກົດໂຕນີ້ເນາະ. ໄດ້ແລ້ວເນາະ. ສັງເກດອັນນີ້ຈະໄດ້ 920 ປາຍແລ້ວ. ບາດນີ້ເຮົາໄປເຂົ້າໂຕທີສາມເນາະ. ເລື່ອນລົງເນາະ. ດຽວເຮົາຈະເຂົ້າໂຕນີ້ເລີຍ ເລື່ອນລົງ. ໜ້າວຽກມັນກະຈະມີປະມານນີ້ເນາະ ວຽກເສີມເຮົາ. ເວລາເຮົາທັນຕອນໃດ ເຮົາກະສາມາດເຂົ້າ. ຕອນນີ້ເຮົາມາແກ້ແຄັບຊາຕາມຮູບນີ້ເລີຍ. ໜຶ່ງ ສອງ ສາມ ສີ່ ກວດສອບນີ້ໃຫ້ມັນຖືກກັນເນາະ. ເລື່ອນລົງ ກົດ Go Window. ແລ້ວເຮົາກໍສັງເກດໂຕນີ້ເນາະ ໃຫ້ມັນເຫຼືອສູນ ແລ້ວເຮົາກໍກົດຮັບເລີຍ. ໂຕນີ້ເຮົາຈະບໍ່ອອກແລ້ວ ຕານີ້ເຮົາຈະປະໃຫ້ມັນເລື່ອນນັບເວລາລົງ. ໂຕນີ້ຈະເປັນເວັບທີ່ເຂົາເຈົ້າໂຄສະນາເນາະ. ຖ້າວ່າເຮົາຢາກລົງທຶນ ເຮົາກໍສາມາດກົດຢືນຢັນ ຫຼືວ່າເຮົາມີເວັບ ເຮົາກໍສາມາດເອົາບິດຄອຍ ຫຼືວ່າຕ່າງໆ ເຮົາເຂົ້າໄປໃນເວັບນີ້ເນາະ ເພື່ອໂຄສະນາເວັບເລີຍ ແລ້ວກໍກົດ Continue. ກົດ Continue ແລ້ວ ບາດນີ້ເຮົາບໍ່ຢາກສະໝັກເລີຍເນາະ ເຮົາກໍກົດນີ້ ກົດ ພວກນີ້ເຮົາກົດອອກໝົດແລ້ວເນາະ. ຈົ່ງແຕ່ໂຕນີ້ ເວລາມັນນັບເນາະ ເຮົາເຂົ້າກໍຈະໄດ້ຫຼຽນເລີຍ 33 ອັນນີ້ກໍເພີ່ມຂຶ້ນ. ບາດນີ້ເຮົາເລື່ອນຕໍ່ເນາະ. ໂຕທີໜຶ່ງຖືວ່າໝົດແລ້ວ ຕໍ່ໂຕທີສອງ. ໂຕນີ້ກໍ 30 ວິ. ເລື່ອນລົງ. ໂຕນີ້ມັນບາງຊ່ວງມັນຈະບໍ່ໃຫ້ແກ້ແຄັບຊາ ແຕ່ວ່າສ່ວນຫຼາຍມັນຈະໃຫ້ແກ້ເນາະ. ອັນນີ້ເຮົາກໍເຂົ້າໄປແຄັບຊາ. ໂຕນີ້ນີ້ເຮົາກໍຈະກະປະມານ 30 ວິ ຫຼືເຮົາຈະຄລິກໂຕນີ້ເບິ່ງເນາະ ສັງເກດນີ້ເນາະ ສັງເກດມັນເລື່ອນລົງແລ້ວເນາະ ມັນເລື່ອນລົງ ຖືວ່າມັນຄົບ 30 ວິແລ້ວ ເຮົາກໍຄລິກ ເຫັນບໍ່ ມັນຈະເລື່ອນລົງ ເລື່ອນລົງ. ຮອດສູນແລ້ວເຮົາກະ 30 ວິແລ້ວຄລິກຕົວນີ້ອອກ ກໍຈະໄດ້. ຕົວນີ້ນີ້ແຕ່ລະມື້ມັນຈະອັບເດດ ເພາະວ່າມີຄົນໂຄສະນາ ແລະ ເຮົາກໍສາມາດເຂົ້າເປັນໄລຍະເນາະ ເພື່ອກວດສອບວ່າມັນຈະອັບເດດໃຫ້ເຮົາເຂົ້າຄືເກົ່າບໍ່. ອັນນີ້ກໍຖືວ່າໝົດແລ້ວ. ແລ້ວກໍເຂົ້າໄປເລື່ອນລົງໂຕທີສີ່. ແຕ່ລະຈຸດນີ້ເຮົາທີມໝົດແລ້ວເນາະ. ອັນນີ້ເຮົາກໍກຽມ ຖ້າວ່າຮອດ 400 ເຮົາກໍສາມາດກົດ ກົດຕົວນີ້ປຶບ. ຖືວ່າສຳເລັດເນາະ. ຕົວນີ້ມັນຈະເລື່ອນລົງ ແລ້ວກະ 30 ວິ ແລ້ວເຮົາກະ 30 ນາທີ ເຮົາກະສາມາດເຂົ້າໄດ້ທຸກໆ 30 ນາທີເນາະ ເພື່ອເອົາຄອຍນີ້. ຄອຍນີ້ເຮົາສາມາດແລກເປັນຫຼຽນຕ່າງໆ ເຊັ່ນວ່າ ເລື່ອນລົງເນາະ. ລາຍຮັບມັນຈະມີຈຸດທີ່ເຮົາເຂົ້າໄປຫາເວັບ ແລ້ວກະເຮົາສາມາດແນະນຳເນາະ ເພື່ອນໄດ້ 20 ເປີເຊັນ. ເຊັ່ນວ່າ ເຮົາກໍຄລິກຮູບກັອບປີ້ຕົວນີ້ສົ່ງໃຫ້ໝູ່ໄດ້ ແລ້ວເວລາຈະຖອນເນາະ ຕົວນີ້ແມ່ນບ່ອນຖອນ ຕົວລຸ່ມແມ່ນປະຫວັດການຖອນ ເຂົາຖອນໃຫ້ເບິ່ງເນາະ. ມັນຈະມີຫຼຽນບິດຄອຍ ຫຼຽນຕ່າງໆ ແຕ່ວ່າກໍລະນີມັນໂຊແບບນີ້ ຖືວ່າມັນຍັງບໍ່ໄດ້ເນາະ ຖືວ່າເຮົາຈະເລືອກໂຕທີ່ວ່າມັນໄດ້ ຄືແບບນີ້ເຮົາສາມາດຖອນໄດ້. ສ່ວນຫຼາຍເຮົາຈະຖອນບິດຄອຍແຄດ ແລ້ວກະຄືຕ່າງໆ ມັນຈະໂຊນີ້ເນາະ. ຖ້າວ່າມັນໂຊແບບນີ້ ເຮົາບໍ່ສາມາດຖອນເທື່ອ ເຮົາກໍສາມາດ ຕົວຢ່າງຫຼຽນນີ້ ມັນໝົດແລ້ວເນາະ ແຕ່ວ່າມັນຈະອັບເດດພາຍໃນ 24 ຊົ່ວໂມງ. ຖ້າວ່າເຮົາຢາກໄດ້ ເຮົາກໍຕ້ອງລໍ. ຖ້າເຮົາບໍ່ລໍ ເຮົາກໍສາມາດຖອນໄດ້ຫຼຽນທີ່ເຮົາມັກເນາະ. ເຊັ່ນວ່າ ເຮົາຈະຕົວຢ່າງວ່າ ເອົາຫຼຽນໄອຄອນບິດຄອຍແຄດເນາະ ເຮົາກົດຕົວນີ້ ແລ້ວເຮົາກໍເອົາ ອັນນີ້ມັນເຮົາໃສ່ຕອນກ່ອນເຮົາຖອນເນາະ ເອົາເລກກະເປົາໃສ່ນີ້ ແລ້ວກໍຕ້ອງມີການແກ້ແຄັບຊາ ກ່ອນເຮົາຈະຖອນໄດ້ເນາະ ເຮົາຕ້ອງຢືນຢັນວ່າບໍ່ອັນນັ້ນເນາະ. ແລ້ວກະຮູບຕົວສັດນີ້ ຄືວ່າມັນມີແຕ່ຕົວແມວ ເຮົາກໍກົດ ກົດ ກົດໝົດທຸກໂຕ ແລ້ວກົດກວດສອບ ມັນກົດ ຄັນຖ້າວ່າມັນໝາຍຕິກນີ້ ເຮົາກໍສາມາດຖອນໄດ້ເລີຍ ກົດຖອນຢູ່ນີ້ໄດ້ເນາະ. ອັນນີ້ມັນບອກໃຫ້ 1500 ກໍຖືວ່າຄອຍຂອງເຮົາຍັງບໍ່ຮອດ 1500 ເນາະ ເຮົາມີແຕ່ 900. ເອົາ ມື້ໜ້າລະເຮົາຈະຖອນ ອັບເດດການຖອນເນາະ. ແລ້ວຫຼັງຈາກເຮົາຖອນ ເຮົາກໍສາມາດເບິ່ງປະຫວັດການຖອນ History ຄືເຮົາຖອນຜ່ານມາເນຍ ເດືອນນີ້ກໍ 30 ເທື່ອແລ້ວເນາະ. ພໍມັນຈະງ່າຍໆນະ ເຮົາຖອນເວລາສຳເລັດມັນຈະເປັນແບບນີ້. ມື້ໜຶ່ງບາງ ທີ່ ຫຼືວ່າ 2 ມື້ກໍໄດ້ 1500 ຄອຍເນາະ. ມັນກໍຈະໄດ້ສ່ຳນີ້ເນາະ ມັນຈະຫັກ 50 ຄອຍແຕ້ມນະ ແລ້ວຈຳນວນເຕັມເຮົາມັນກໍຈະໂຊນີ້ ເມື່ອລາຄາຫຼຽນມັນ ໂຕນີ້ເຮົາໝັ້ນໃຈຢູ່ ເພາະວ່າເຮົາສາມາດເຕີມຄອຍໄດ້ເນາະ. ຄັນຖ້າວ່າເຮົາເຕີມຄອຍ ຫຼືວ່າເຕີມຄອຍແລ້ວກໍສາມາດໂຄສະນາໄດ້ ເພາະບາງເວັບນີ້ມັນຈະບໍ່ມີບ່ອນທີ່ວ່າເປັນທີ່ລາຍໄດ້ ທີ່ໄປທີ່ມາຂອງລາຍໄດ້ຂອງເວັບເນາະ. ເວັບມັນຈະມີລາຍໄດ້ຢູ່ແລ້ວ ແລ້ວມັນກໍສາມາດຈ່າຍໃຫ້ເຮົາ ເພາະວ່າມີຄົນໂຄສະນາກໍຕ້ອງເສຍຄ່າໂຄສະນາເນາະ ໂຄສະນາເວັບຕ່າງໆນະ. ສ່ວນເຮົານີ້ບໍ່ຢາກລົງທຶນ ເຮົາບໍ່ຢາກໂຄສະນາ ກໍສາມາດກົດໄດ້ເນາະ ກົດຮັບຫຼຽນເພື່ອຖອນ. ເອົາ ສ່ວນວ່າລາຍລະອຽດກໍມີແຕ່ເທົ່ານີ້ເນາະ ງ່າຍໆເນາະ. ຂໍຂອບໃຈ.